ານເຝົ້າລະວັງ ແລະ ການວິເຄາະ ໃນວັນທີ 3 ພຶດສະພາ 2020 ຜ່ານມານີ້ ໄດ້ເກັບຕົວຢ່າງທັງໝົດ 39 ຄົນ, ໃນນັ້ນມີກໍລະນີສົງໄສ 14 ຄົນ ແລະ ກໍມີແຮງງານລາວກັບມາຈາກປະເທດໄທນັ້ນ 25 ຄົນ. ຈຳນວນກໍລະນີສົງໄສ 14 ຄົນນັ້ນ ແມ່ນມາຈາກນະຄອນຫຼວງວຽງຈັນ 13 ຄົນ ແລະ ມາຈາກແຂວງວຽງຈັນໜຶ່ງຄົນ. ແຮງງານລາວທີ່ມາຈາກໄທ 25 ຄົນນັ້ນ ຖືວ່າຢູ່ແຂວງຈຳປາສັກ 18 ຄົນ, ແຂວງວຽງຈັນສີ່ຄົນ, ແຂວງຫຼວງພະບາງ, ແຂວງຊຽງຂວາງ ແລະ ແຂວງສະຫວັນນະເຂດ ແຂວງລະໜຶ່ງຄົນ. ທັງໝົດຜົນກວດ 39 ຄົນນັ້ນ ຖືວ່າບໍ່ພົບເຊື້ອ, ໝາຍຄວາມວ່າບໍ່ມີຜູ້ຕິດເຊື້ອໃໝ່ ໃນວັນທີ 3 ພຶດສະພາ 2020 ແມ່ນບໍ່ພົບເຊື້ອໃໝ່ໃນຈຳນວນ 39 ຄົນທີ່ເຮົາກວດ. ນັບແຕ່ເດືອນມັງກອນຮອດວັນທີ 3 ພຶດສະພາ 2020 ນີ້ ພວກເຮົາໄດ້ເກັບຕົວຢ່າງມາກວດທັງໝົດ 2,223 ຕົວຢ່າງ. ໃນນີ້ກໍຢືນຢັນອີກເທື່ອໜຶ່ງວ່າ ພົບກໍລະນີສະສົມຕິດເຊື້ອນັ້ນແມ່ນ 19 ຄົນຄືເກົ່າ, ຖືວ່າ 22 ມື້ແລ້ວ ທີ່ວ່າພວກເຮົາບໍ່ພົບຜູ້ຕິດເຊື້ອໃໝ່ ຫຼືວ່າເວັ້ນໄລຍະຫ່າງຕິດເຊື້ອນີ້ແມ່ນ 22 ມື້ແລ້ວ. ເວົ້າເຖິງການປິ່ນປົວຄົນເຈັບຢູ່ໂຮງໝໍນັ້ນ ກໍຍັງແມ່ນຕົວເລກເກົ່າ, ຜູ້ຕິດເຊື້ອທີ່ຍັງສືບຕໍ່ປິ່ນປົວນັ້ນກໍແມ່ນເກົ້າຄົນ. ແລະ ທັງໝົດນັ້ນກໍມີອາການເບົາບາງ, ແຕ່ວ່າຕິດຕາມອາການເກີນໄປ ແລ້ວກໍຈະເກັບຕົວຢ່າງມາວິເຄາະຊອກຫາເຊື້ອ. ຖ້າບໍ່ພົບເຊື້ອ 2 ວັນຕິດຕໍ່ກັນ ກໍຈະໄດ້ໃຫ້ເພິ່ນໄປຢູ່ກັບທີ່ອື່ນ. ເວົ້າເຖິງຄົນເຈັບເກົ່າທີ່ອອກໂຮງໝໍໄປແລ້ວ, ຄົນເຈັບນຳເບີ 14 ນັ້ນ, ພວກເຮົາໄດ້ກວດຜົນບວກອອກມາ, ຜົນກວດອອກມາເປັນບວກນັ້ນ, ພວກເຮົາໄດ້ເອົາມາຕິດຕາມຢູ່ໂຮງໝໍນັ້ນ, ກໍຖືວ່າໄດ້ແຍກໄວ້ບ່ອນຕຶກແຍກປ່ຽວນັ້ນຕ່າງຫາກ, ບໍ່ໄດ້ນອນກັບຄົນເຈັບທີ່ວ່າກຳລັງປິ່ນປົວຢູ່ນີ້. ອາການຂອງຜູ້ນີ້ກໍຖືວ່າມີອາການປົກກະຕິ, ມີອາການຜິດປົກກະຕິ, ແມ່ນໄຂ້ ແມ່ນໄອ ເຈັບຄໍ, ອື່ນໆນີ້ແມ່ນບໍ່ມີອາການ. ສະເພາະຜູ້ໃກ້ຊິດໃນຄອບຄົວທີ່ວ່າເພິ່ນໄປຈຳກັດບໍລິເວນນັ້ນນະ, ກໍກວດຢັ້ງຢືນແລ້ວວ່າ ຜົນກວດອອກມາເປັນຜົນລົບ, ໝາຍຄວາມວ່າບໍ່ໄດ້ຕິດເຊື້ອ. ນຳເບີ 14 ນີ້ບໍ່ໄດ້ສົ່ງເຊື້ອໃຫ້ຄົນໃກ້ຄຽງໃກ້ຊິດສຳຜັດ. ຂໍຢືນຢັນອີກເທື່ອໜຶ່ງ, ກໍສັງລວມແລ້ວກໍແມ່ນວ່າຢູ່ໂຮງໝໍມິດຕະພາບ ປັດຈຸບັນນີ້ມີຜູ້ຕິດຕາມໃນ 10 ຄົນ, ລວມທັງຜູ້ທີ່ກັບມາຕິດຕາມໃໝ່.